ສະບາຍດີສາວນາງ. ສະບາຍດີ. ສະບາຍດີ. ຕອນນີ້ກໍມາຮອດເຮືອນຜູ້ບ່າວເປັນທີ່ຮຽບຮ້ອຍ. ແມ່ນ. ຜູ້ບ່າວບໍ່ໄປຫາ ມາຫາເອງເນາະ. ແມ່ນ ຜູ້ບ່າວບໍ່ມາຫາ ສາວນາງຊິມາຫາເອງ. ເອີ ເຮົາໃຈພໍນະສາວນາງເນາະ. ແມ່ນ ເຮົາໄປຫາຜູ້ບ່າວ ເຮົາແບບໃຈພ້ອມລະ. ໃສເຮືອນຜູ້ບ່າວບັດນີ້? ນີ້ເດ້ເຮືອນຜູ້ບ່າວ. ນີ້ມາເບິ່ງເຮືອນຜູ້ບ່າວ. ເອີ ໃຫ້ເບິ່ງເຮືອນຜູ້ບ່າວກ່ອນ. ນີ້ ເຮືອນ ເອີ ເພິ່ນຢູ່ນີ້ບໍ່? ພໍ່ໃຫຍ່ກ່ອນ ອັນເຮືອນພໍ່ໃຫຍ່ສາວພາຍເນາະ ແປວ່າແມ່ນ. ໂອ້ ເຮືອນ ອັນກະທ່ອມນ້ອຍທຸກຄົນ. ເປັນຕູ້ພາຍ. ແມ່ນ. ມັກຢູ່ບໍ່ຕູ້ພາຍນີ້? ຄັນລາວເອົາກໍເອົາຢູ່. ເອົາອີ່ຫຼີວ່າສາວນາງ? ແມ່ນ ຄັນລາວມັກກໍເອົາ. ເຈົ້າກໍຮັບໄດ້ບໍ່ແບບນີ້ນະ? ຮັບໄດ້. ໂອ້ ເຈົ້າບໍ່ຕິວ່າລາວທຸກຍາກບໍ່? ບໍ່ ສາວນາງກໍທຸກຄືກັນ. ໂອ້ ຂໍແຄ່ວ່າເພິ່ນນີ້ຮັບສາວນາງໄດ້ເນາະ. ແມ່ນ. ສາວນາງກໍພ້ອມ. ແມ່ນ. ໂອ້ ພຽງແຕ່ລາວຮັກຂ້ອຍໄດ້ ຂ້ອຍກໍຮັກລາວໄດ້ເນາະ. ໂອ້ ສະແດງວ່າສາວນາງນີ້ ຂໍແຕ່ມີຄົນມັກສາວນາງເນາະ. ແມ່ນ. ສາວນາງຕອນນີ້ກຳລັງເປີດໃຈຫາຜູ້ບ່າວເນາະ. ໂອ້ ໂອ້ ກຳລັງເປີດໃຈຫາຜູ້ບ່າວ. ແມ່ນ. ອາຍຸ 50-60 ກໍໄດ້. ຄັນ 50-60 ແລ້ວ ຄັນວ່າລວຍເນາະ ຄັນຫຼຸດລົງບໍ່ລວຍກໍເອົາເນາະ. ໂອ້ ແບບວ່າ 50-60 ນີ້ຕ້ອງລວຍເນາະ. ແມ່ນ. ແຕ່ຖ້າວ່າ 30-40 ນີ້ບໍ່ລວຍກໍເອົາໄດ້ແມ່ນບໍ່? ແມ່ນ ເອົາໄດ້. ໂອ້ ອາຍຸ 20 ຫຼືວ່າ 30 ປະມານນີ້ກໍບໍ່ລວຍກໍເອົາໄດ້ເນາະ. ບັດພໍ່ຕູ້ພາຍເພິ່ນອາຍຸເທົ່າໃດຮູ້ບໍ່ນີ້? ລາວອາຍຸລະປະມານ 50 ປາຍລະບໍ່? 50 ບໍ່? ເຮົາກໍບໍ່ຮູ້ຄືກັນເນາະ. ໂອ້ ສາວນາງບໍ່ເຄີຍຖາມເພິ່ນເລື່ອງອາຍຸ. ແມ່ນ. ໂອ້ ບໍ່ແມ່ນເພິ່ນ 60-70 ແລ້ວຕິສາວນາງ? ແມ່ນ ລາວກໍລຸ້ນພໍ່ແຫຼະເນາະ. ເອີ ສາວນາງກໍລຸ້ນລູກ ຮັບໄດ້ຢູ່ ຄັນວ່າລາວມັກ. ເອີ ໂອ້ ແຕ່ວ່າລາວໄດ້ເວົ້າວ່າມັກສາວນາງຢູ່ບໍ່? ຄັນຕອນນັ້ນລາວເວົ້າວ່າມັກຢູ່ ລາວວ່າຢ້ານແຕ່ສາວນາງຫັ້ນເປັນລຸ້ນລູກເນາະ ຢ້ານສາວນາງຮັບບໍ່ໄດ້ເລີຍ. ໂອ້ ສະແດງພໍ່ຕູ້ວ່າຢ້ານສາວນາງນີ້ຮັບບໍ່ໄດ້ຄືກັນເນາະ. ແມ່ນ. ອ້າວ ຜູ້ໃດກໍຢ້ານແຕ່ສາວນາງຮັບບໍ່ໄດ້ ເພາະສາວນາງມັນເປັນລຸ້ນລູກເນາະ ເຂົາເປັນລຸ້ນພໍ່ເບິດ. ມັກຢູ່ບໍ່ຜູ້ບ່າວເຖົ້າ? ມັກ. ມັກເນາະ. ແມ່ນ. ລອງຜູ້ບ່າວເຖົ້າກັບຜູ້ບ່າວໄວລຸ້ນນີ້ມັກແບບໃດກວ່າ? ເຮົາມັກລຸ້ນອ້າຍ ຄັນວ່າເນາະ ຄັນວ່າ ໂອ້ ເລືອກໄດ້ເນາະ. ໂອ້ ລຸ້ນພໍ່ກໍເອົາ ຄັນວ່າ ລຸ້ນອ້າຍກໍດີ ລຸ້ນພໍ່ກໍໄດ້ເນາະ. ແມ່ນ ເອົາເບິດ. ເອີ ໂດຍ. ຄັນເຂົາເວົ້າເຂົາມັກແລ້ວໃຫ້ເຂົາໄປຂໍຊີ້ຫຼືບໍ່? ແມ່ນ. ເອີ ຄັນໃຫ້ເມືອນຳເຂົານີ້ບໍ່ເມືອ. ນະ ສົມມຸດວ່າຂໍເພິ່ນບໍ່ມີເງິນເດ້ຊະ? ບໍ່ມີເງິນກໍໄປຂໍນຳພໍ່ແມ່ ແບບຮີດຄອງມັນຊື່ໆຫັ້ນ. ເອີ ແຄ່ໄປຂອບພໍ່ກັບແມ່ຊື່ເນາະ. ແມ່ນ. ເອີ ໂອ້ ສາວນາງເປັນໂສດມາຈັກປີແຫຼະ? ຫົກ. 6 ປີ. ແມ່ນ 6 ປີ. ປ້າ ເຮັດໃຫ້ອີກໂທນີ້ ສາຍເຂົ້າອີກແລ້ວ ສາຍເຂົ້າ ໂທອີກແລ້ວ. ຮັລໂຫຼ ເວົ້າຫຼາຍເດ້ສາວນາງ. ຮັລໂຫຼ ໂດຍ ແມ່ນເບີສາວນາງເນາະ? ແມ່ນ ເບີສາວນາງ. ສາວນາງມີອັນເບີຕູ້ກ່ອນຢູ່ບໍ່? ບໍ່ມີ. ອໍ ບໍ່ມີເບີຕູ້ກ່ອນເດີ. ຂ້ອຍຢາກໄດ້ເບີຕູ້ກ່ອນນະ. ຢາກໄດ້ກໍສາວນາງບໍ່ມີ ສາວນາງບໍ່ໄດ້ເອົາເນາະ. ອໍ ດຽວມື້ໜ້າຊິເອົາໃຫ້ດອກ ຄັນວ່າຢາກໄດ້. ຄັນລາວຊິໃຫ້ລະຢ້ານລາວບໍ່ໃຫ້ເນາະ. ເອີ ຄັນສາວນາງເອົາໄດ້ ສາວນາງເອົາໄວ້ໃຫ້ເດີ ເທື່ອໜ້າ. ໂດຍ. ເອົາ ຂອບໃຈ ຂອບໃຈ. ໂອ້ ນີ້ເຂົາຢາກໄດ້ເບີພໍ່ໃຫຍ່ກ່ອນເນາະ. ຄິດວ່າຊິໂທມາຈີບສາວນາງ ບໍ່ແມ່ນເນາະ. ບໍ່ແມ່ນ ເຂົາຢາກໄດ້ເບີສ່ຽວເຂົາ. ໂອ້ ເຂົາຢາກເຮັດສ່ຽວກັບພໍ່ໃຫຍ່ກ່ອນ. ເອີ ຈະໄດ້ຕູ້ກ່ອນ ພໍ່ຕູ້ລາວກໍຄົນດັງເນາະ. ແມ່ນ. ມີແຕ່ຄົນຮູ້ຈັກ ເພິ່ນກໍມີຮັກໄມ້ຮັກຢາດີຫຼາຍເດ້ ພໍ່ຕູ້ເພິ່ນນີ້. ແມ່ນ ລາວມີຮັກຢາຫຼາຍເນາະ ຫຼືວ່າເຂົາຢາກໄດ້ຂອງດີລາວກໍບໍ່ຮູ້. ແມ່ນຫຍັງຂອງດີຂອງພໍ່ຕູ້ ເຈົ້າຮູ້ບໍ່? ເອີ ມັນຄືຫຍັງສາວນາງ ຂອງດີເພິ່ນ? ສະເໜ່. ສະເໜ່. ເອີ ພໍ່ຕູ້ລາວມີສະເໜ່ບໍ່? ແມ່ນ ລາວມີສະເໜ່ ລາວເວົ້າ. ລາວເຮັດແບບໃຫ້ຄົນຮັກຄົນຫຼົງໄດ້. ແມ່ນ. ເອີ ສາວນາງກໍບໍ່ຮູ້ນະ ສາວນາງໄດ້ຍິນລາວເວົ້າ. ໂອ້ ໄດ້ຍິນພໍ່ຕູ້ເວົ້າ. ແມ່ນ. ສາວນາງບໍ່ຢ້ານພໍ່ຕູ້ໃສ່ບໍ່ຊະ? ຂ້ອຍຢ້ານຄືກັນ ແຕ່ລາວວ່າຄັນຢາກໄດ້ສາວນາງບໍ່ຍາກ ໃສ່ເອົາ ລາວວ່າ. ເອີ ອັນນີ້ບໍ່ແມ່ນສະເປັກສາວນາງ ລາວວ່າ. ນັ້ນແຫຼະ ດີແຕ່ວ່າສາວນາງບໍ່ຖືກສະເປັກເພິ່ນເນາະ. ບໍ່ຖືກສະເປັກລາວວ່າຊີ້. ເອີ ໂດຍ ປ້າເນາະ ສາວນາງເຂົ້າໄປຫາພໍ່ຕູ້ຈັກເທື່ອ ພໍ່ຕູ້ກ່ອນນີ້? ປະມານຫ້າ ຫ້າເທື່ອເດ້. ແມ່ນ. ອໍ ໄປແຕ່ລະເທື່ອນີ້ໄປຫຍັງ ໄປຕັ້ງໃຈໄປຫາເພິ່ນບໍ່? ແມ່ນ. ໂອ້ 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 ບໍ່ແລ້ວກໍໄປຢາມລາວ. ໄປຫຼິ້ນນຳລາວຢູ່ຜູ້ດຽວ ລາວກໍເຫງົາແລ້ວເນາະ. ແມ່ນ ຢ້ານລາວເປັນໄຂ້. ເອີ ເປັນຫ່ວງ ເປັນຫ່ວງພໍ່ຕູ້ກ່ອນແຫຼະ. ເປັນໂຕພາຍ. ເອີ ໂຕພາຍ. ວ່າໂຕກ່ອນກໍໄປຢາມ ໂຕພາຍກໍໄປຢາມເບິດນະ ສາວນາງຊິເລືອກເບິດ. ແບບບໍ່ມີຜູ້ໃດໄປຫາສາວນາງ ສາວນາງໄປຫາເອງເນາະ. ແມ່ນ ສາວນາງນີ້ດຸໝັ່ນເລີຍໄປຫາຜູ້ຊາຍ. ເອົາແຫຼະ ທາງເຂົ້າເຮືອນສາວນາງເປື້ອນບໍ່ຈັກ ເພິ່ນຈັ່ງບໍ່ໄປ. ແມ່ນ ເຂົາບໍ່ມັກເຮືອນສາວນາງເນາະ ເຮືອນສາວນາງຂີ້ຮ້າຍ. ເອົາແຫຼະ ກໍບໍ່ມັກ ກໍບໍ່ກ່ຽວດອກເຮືອນ ເຂົາຢ້ານວ່າທາງເປື້ອນຍາມນີ້ຍາມນະ. ແມ່ນ ທາງເປື້ອນກໍແມ່ນເນາະ ສາວນາງຢູ່ທົ່ງນາເນາະ. ສາວນາງນີ້ຢູ່ທົ່ງໄຮ່ທົ່ງນາ. ແມ່ນ ສາວນາງບໍ່ມີບ່ອນຢູ່. ນາກັບເຮືອນນີ້ຢູ່ນຳກັນແມ່ນບໍ່? ແມ່ນ. ໂອ້ ເພາະວ່າບ້ານເກີດນັ້ນບ້ານຄຳແຄນແຕ່ກີ້ເນາະ ແລ້ວສາວນາງກໍເລີຍອອກມາຢູ່ນາ ພໍ່ແມ່ພາອອກ ແລ້ວກໍອອກຢູ່ນາເນາະ. ແຕ່ກີ້ກໍຢູ່ບ້ານຄຳແຄນຕໍ່ໜ້າຫັ້ນເດ້. ໃກ້ບ້ານນັກຮ້ອງລະປຽດ. ແລ້ວໃຫຍ່ຂຶ້ນມາກໍມາອອກຢູ່ບ້ານຍາງສູງ. ແມ່ຂ້ອຍຢູ່ບ້ານຍາງສູງ ພໍ່ຂ້ອຍຢູ່ຄຳແຄນ. ສາວນາງມີພີ່ນ້ອງບໍ່? ມີອ້າຍມີນ້ອງບໍ່? ມີອ້າຍ ແຕ່ບໍ່ມີເອື້ອຍ. ອ້າຍຈັກຄົນນະ? ອ້າຍຫັ້ນບໍ່? ສອງຄົນ ແຕ່ຕາຍແລ້ວຜູ້ໜຶ່ງ ຍັງຜູ້ໜຶ່ງ. ໂອ້ ຍັງໃນອ້າຍກົກ ອ້າຍກາງຍັງໃນ? ຍັງອ້າຍກາງ ອ້າຍກົກຕາຍແລ້ວ. ໂອ້ ສະຫຼຸບວ່າມີພີ່ນ້ອງກັນສາມຄົນທັງເບິດເນາະ. ແມ່ນ ແຕ່ວ່າເສຍຜູ້ໜຶ່ງ ລູກແມ່ໃໝ່ຍັງສີ່ຄົນເບິດທັງໝົດ. ລູກແມ່ພໍ່ເກົ່າ ອັນນັ້ນແມ່ເກົ່າຫັ້ນຍັງສີ່ຄົນ ເຂົາກໍສີ່ຄົນເຮືອນເຂົາ. ໂອ້ ຄືພໍ່ນີ້ມີສາມເມຍເນາະ. ແມ່ນ. ແຕ່ລະເມຍນີ້ມີລູກເບິດ. ແມ່ນ. ໂອ້ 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 ແຕ່ວ່າທາງອັນນັ້ນເພິ່ນ ຜູ້ໜຶ່ງຫັ້ນຢູ່ບ້ານຄຳແຄນ ຜູ້ໜຶ່ງຫັ້ນຢູ່ລາວສອງຄົນ. ໂອ້ ຢູ່ພີ້ແຫຼະຜູ້ດຽວນຳຜູ້ຍິງຫັ້ນເດ້ ຜູ້ຍິງໃຫຍ່ໆຫັ້ນ. ແຕ່ວ່າສາວນາງນີ້ມີລູກສາວຢູ່ຄົນດຽວເນາະ. ຄົນດຽວ. ລູກສາວສາວນາງຈັກປີ 5 ປີບໍ່? ແມ່ນ 5 ປີ ປີນີ້. ສາວນາງກໍຈະຫາອັນນັ້ນ ຫາເງິນຊື້ເສື້ອຜ້າໃຫ້ລູກ ລາວຈະເຂົ້າໂຮງຮຽນປີນີ້. ໂອ້ ລູກສາວຊິເຂົ້າໂຮງຮຽນ. ຫາກະຊິຮຽນເຂົ້າປີນີ້ ລາວຍັງບໍ່ເຄີຍເຂົ້າ. ແຕ່ວ່າເພິ່ນ ຫາກະຊິເລີ່ມຕົ້ນ ແຕ່ວ່າຍັງບໍ່ມີຊຸດໃຫ້ລູກ. ແມ່ນ ຊິຫາເງິນ. ສາວນາງຊິຫາເງິນທາງໃດບັດນີ້? ຊິຫານີ້ແຫຼະ ຫາຂາຍຜັກຫຍ້ານີ້ແຫຼະ. ຊິເອົາເງິນມາຊື້ ແມ່ໄປຕະຫຼາດ ຊື້ຊຸດນັກຮຽນໃຫ້ລູກຫັ້ນ. ແມ່ນ ຊື້ປຸ້ມ. ແພງບໍ່ສາວນາງ ຊຸດນັກຮຽນດຽວນີ້? ບໍ່ຮູ້ ຫາຍັງບໍ່ຮູ້ ຫາບໍ່ເຄີຍຖາມ. ບໍ່ເຄີຍຊື້ຈັກເທື່ອບໍ່? ແມ່ນ. ໂອ້ ເພາະວ່າສາວນາງກໍຫາກໍມີລູກເດ້ ລູກກໍຫາກໍໃຫຍ່ເນາະ. ຊຸດນັກຮຽນ ແລ້ວກໍເປັນຖົງເນາະ. ແມ່ນ ເປັນປຸ້ມ ເນາະ. ວ່າງ່າຍວ່າໄດ້ລວມອຸປະກອນໃນການໄປໂຮງຮຽນເນາະ ຮ່ຳຮຽນເນາະ. ແມ່ນ. ໂອ້ ໃຫ້ລູກໄດ້ຄວາມຮູ້ຫັ້ນແຫຼະ ຄັນວ່າບໍ່ເຂົ້າກໍຊິບໍ່ໄດ້ຄວາມຮູ້ເນາະ. ແມ່ນແຫຼະເນາະ. ໂດຍ ໃຫ້ລູກພະຍາຍາມ. ຢ່າງໜ້ອຍກໍໃຫ້ອ່ານອອກຂຽນເປັນເນາະ. ແມ່ນ ຄັນວ່າເປັນອາຈານກໍອ່ານຂຽນໄດ້ເນາະ. ບໍ່ຮອດດອກເປັນອາຈານ ຄືວ່າເຮົາບໍ່ມີອະນາຄົດ ບໍ່ໄດ້ອະນາຄົດເນາະ. ສາວນາງເດ້ ສາວນາງຮຽນຮອດໃສ? ສາວນາງຮອດຮຽນຫ້ອງ ປ.5 ຫ້ອງ ປ.5 ຮຽນຮອດຫ້ອງ ປ.5 ແມ່ນ ແຕ່ກີ້ອ່ານໄດ້ຢູ່ ຕອນນີ້ມັນອາດຈະລືມແລ້ວ. ລືມ ບໍ່ຄ່ອຍໄດ້ຮຽນ ບໍ່ຄ່ອຍໄດ້ໃຊ້ແມ່ນບໍ່ ເລີຍລືມ. ເອີ ບາງເທື່ອກໍອ່ານໄດ້ ບາງເທື່ອກໍອ່ານບໍ່ໄດ້ເນາະ ສາວນາງກໍລືມ. ເປັນບາງຂໍ້ ເປັນບາງຖ້ອຍຄຳເນາະ. ແມ່ນ. ບາງຄຳກໍອ່ານອອກ ບາງຄຳກໍອ່ານບໍ່ອອກ. ບາງເທື່ອກໍເຂົາຂຽນອ່ານຫຼາຍເລີຍກໍອ່ານບໍ່ໄດ້ ບາງເທື່ອກໍຂຽນໜ້ອຍກໍອ່ານໄດ້ເນາະ. ຈຳໄດ້ຢູ່. ໂດຍ ໂອ້ ຄັນບ້ານຕົວເອງກໍຮູ້ຈັກຢູ່. ກໍພໍອ່ານໄດ້ຂຽນອອກເນາະ. ແມ່ນ ແຕ່ບໍ່ເກັ່ງເນາະ. ແມ່ນ. ພໍໄປໃສກໍພໍໄປໄດ້ຢູ່. ໂດຍ ສາວນາງໄປທົ່ວເບິດແລ້ວ ສະຫວັນນະເຂດ ເມືອງກຸງເທບ ສາວນາງກໍເຄີຍໄປ ວຽງ ສາວນາງເຄີຍໄປ. ສາວນາງໄປຫຍັງກຸງເທບ? ໄປເຮັດງານ. ໄປເຮັດງານ. ແມ່ນ. ເຮັດງານຫຍັງ? ເຮັດງານບ້ານ. ເຮັດງານບ້ານ. ໄປຢູ່ກຸງເທບຈັກປີ? ປະມານອາທິດ ປານອາທິດໜຶ່ງ. ແມ່ນ. ຄືໄປໄວມາໄວແທ້? ສາວນາງເຮັດງານບໍ່ໄດ້. ໂອ້ ເປັນແນວໃດ ມັນໜັກບໍ່ ຫຼືວ່າແນວໃດ? ມັນແບບເຮົາຍັງບໍ່ເຄີຍໄປ ຫຼືວ່າເຮົາຍັງຄິດຮອດພໍ່ແມ່ ແຕ່ໄປແຕ່ນ້ອຍໆ ເປັນສາວອາຍຸ 15. ໂອ້ ຕັ້ງແຕ່ບໍ່ໄດ້ເອົາຜົວເນາະ. 15 ປີໄປແລ້ວ ແມ່ນແລ້ວເນາະ. ໄປຕັ້ງແຕ່ກີ້. ແມ່ນ. ໂອ້ ໄປແຕ່ຕອນຍັງບໍ່ໄດ້ເອົາຜົວ ແຕ່ຕອນຍັງໂສດເນາະ. ເຮັດງານບ້ານ. ແມ່ນ. ເວລາອອກເພິ່ນກໍໃຫ້ເງິນ ໄລ່ເງິນໃຫ້ຢູ່ບໍ່? ໄດ້ອັນນະ 5000. ໄດ້ 5000. ແມ່ນ. ໂອ້ ກໍໄດ້ດີຕົວະເນາະ. ເຂົາໃຫ້ຄ່າເມືອຫັ້ນເດ້. ໂອ້ ສະແດງວ່າເຖົ້າແກ່ເພິ່ນຄົນໜຶ່ງກໍຖືວ່າໃຈບຸນເນາະ. ໂດຍ. ເພິ່ນເອັນດູສາວນາງນະຊັ້ນນະ. ສາວນາງໄປທ່ຽວຊື່ໆນະ ສາວນາງ ໄປທ່ຽວຊື່ໆເນາະ. ແມ່ນ. ຄັນໄປ ຢູ່ວຽງ ສາວນາງກໍເຄີຍໄປ. ໄປວຽງ ໄປກັບສາວພອນ ຕອນນັ້ນໄປວຽງ. ໄປຫຍັງວຽງນີ້? ໄປຣີວິວສິນຄ້າເຂົາ. ໄປຣີວິວສິນຄ້າ. ໂອ້ ແມ່ນ. ໂອ້ ຣີວິວສິນຄ້າ. ເອື້ອຍຕາຫັ້ນເດ້. ເຂົາເຈົ້າຈ້າງໄປຣີວິວໃຫ້ບໍ່? ແມ່ນ ຕອນນັ້ນຂ້ອຍໄປຢູ່ນຳຄຳຮັກ ຕອນນັ້ນ. ຄຳຮັກ ແລ້ວກໍຢູ່ເອື້ອຍຕາຕອນນັ້ນ. ແຕ່ກີ້ກະແສສາວນາງກໍຖືວ່າໂດ່ງດັງເນາະ. ແມ່ນ ດັງ. ດຽວນີ້ເປັນແນວໃດ ດຽວນີ້ຄືວ່າງຽບແທ້? ຕອນນີ້ກໍມັນກໍທຳມະດາແໝະ ເທື່ອກໍດັງ ເທື່ອກໍບໍ່ໄດ້ດັງເນາະ. ໂອ້ ເຮົາກໍແບບເວົ້າບໍ່ຢາກເປັນປານໃດເນາະ. ຫາກພະຍາຍາມແຫຼະ. ດຽວນີ້ຄືແບບວ່າສາວນາງບໍ່ຄ່ອຍໄດ້ແບບຖ່າຍຄລິບເນາະ ຫຼືວ່າລົງໂຊຊຽວຫຼາຍເນາະ. ໂດຍ ຫາກໍມາດັງບາດນີ້ເນາະ. ດັງບາດນີ້ແມ່ນບໍ່? ແມ່ນ. ເລີ່ມແລ້ວ ເລີ່ມກັບຂຶ້ນມາເນາະ. ແມ່ນ. ແປວ່າຖ້າເຮົາມີໂອກາດໄດ້ຖ່າຍເຮົາເອງ ຕົວເອງລົງໂຊຊຽວເນາະ. ຄັນວ່າຕອນນີ້ຖ່າຍລົງເລີຍ ອາດຈະດັງເລີຍ ຄັນເຮົາບໍ່ງົບເນາະ. ໂດຍ ສາວນາງບໍ່ໄດ້ຖ່າຍຕົວເອງລົງບໍ່ຊະ? ຖ່າຍລົງຕິກຕັອກ ມັນດັງທາງຕິກຕັອກ ແມ່ນ. ແຕ່ວ່າເພຈບໍ່ໄດ້ລົງ ບໍ່ໄດ້ລົງ. ແມ່ນ. ໂອ້ ຄືບໍ່ລອງຖ່າຍລົງເພຈເບິ່ງ? ຄັນທາງຕິກຕັອກນີ້ ໂອ້ຍ ໄປໃສກະຄົນເຫັນເບິດ. ຄົນຮູ້ຈັກບໍ່? ຮູ້ຈັກຫຼາຍບໍ່? ແມ່ນ ຮູ້ຈັກຫຼາຍ. ໂອ້ ຜູ້ຕິດຕາມເທົ່າໃດທາງຕິກຕັອກຕອນນີ້? ມັນເບິ່ງບໍ່ໄດ້ທາງຢູທູບ. ເອີ ອາດຕິດລິຂະສິດ. ຕິດລິຂະສິດ ຕິດລິຂະສິດເນາະ. ແມ່ນ. ເປັນແນວໃດ ສາວນາງລົງຕິກຕັອກເປັນເພງບໍ່? ເປັນເພງ ແລ້ວກໍເປັນຄລິບສາວນາງຕົວເອງ ແບບສາວນາງເວົ້າຫຍັງ. ເຕັ້ນອີຫຍັງຊີ້ບໍ່? ເຕັ້ນຢູ່ບໍ່? ເຕັ້ນກໍໄດ້. ຄືເປັນດີເຈບໍ່? ເຕັ້ນກໍເປັນ. ເອີ ເປັນດີເຈ ດີເຈສາວນາງ. ໂອ້ ຕຽມຕົວ ຕຽມຕົວຊີ້ຫັ້ນແຫຼະ. ເອີ ມີບໍ່ຄຳເວົ້າຂອງດີເຈແບບໃດ? ຕຽມຕົວ ຕຽມຕົວຊີ້ ໄປ ໄປ ໄປ. ໂອ້ ອັນນີ້ເປັນລິຂະສິດຂອງສາວນາງເລີຍຕົວນີ້ເນາະ. ແມ່ນ. ຄຳວ່າໄປ ໄປນີ້ແມ່ນບໍ່? ຕຽມຕົວຫາຜູ້ບ່າວ. ອັນເນີ້ຍ ຈັ່ງໃດຍັງ ສາວນາງຊິໄປຫາຜູ້ບ່າວຄູ່ມື້. ຈັ່ງໃດຍັງໄດ້ຜູ້ບ່າວຄືເກົ່າ ຈັ່ງໃດກັນເນາະ. ແມ່ນ. ຢາກໄດ້ອີ່ຫຼີເນາະຜູ້ບ່າວນີ້. ຢາກໄດ້ອີ່ຫຼີເນາະ. ໂອ້. ຖ້າວ່າມີຜູ້ເອົາ ສາວນາງກໍຊິເອົາອີ່ຫຼີບໍ່? ເອົາ. ໂອ້ ສາວນາງບໍ່ຕົວະບໍ່? ບໍ່ຕົວະ ສາວນາງບໍ່ເຄີຍຕົວະ ມີແຕ່ເຂົາຕົວະສາວນາງ. ໂອ້ ເນາະ. ສາວນາງນີ້ຮັກຈິງໃຈເນາະ. ເອີ ຮັກຈິງຫວັງແຕ່ງສາວນາງນີ້. ແມ່ນ ຄັນບໍ່ຮັກກໍແບບເປັນເອື້ອຍນ້ອງກັນກໍໄດ້ເນາະ ສາວນາງແບບຢາກໄດ້ໝູ່ ໝູ່ຄູ່ເນາະ. ໄປໃສກໍແວ່ ໄດ້ຫາກັນເນາະ ເປັນພີ່ເປັນນ້ອງເນາະ ເປັນອ້າຍເປັນເອື້ອຍກັນ. ແມ່ນ. ເປັນໝູ່ເປັນຄູ່ ຫຼືວ່າຢາກເປັນແຟນ ຫຼືວ່າຢາກເປັນໝູ່ກໍຮັບໄດ້ເບິດ ສາວນາງ. ຮັກແພງກັນດີກວ່າຊັງກັນເນາະ. ແມ່ນ ເປັນເອື້ອຍນ້ອງກັນກໍໄດ້ສາວນາງ. ໂດຍ ແບບວ່າສາວນາງນີ້ເປັນຄົນແບບໃຈກວ້າງຂວາງເນາະ. ແມ່ນ. ແບບເຈົ້າມັກເປັນແບບໃດກໍໄດ້. ສາວນາງມັກໝູ່ ໝູ່ຄູ່ ແບບໄປໃສກໍຢາກໄດ້ໝູ່ຫັ້ນນະ. ສາວນາງບໍ່ແລະ ແບບຄົນບໍ່ມີໝູ່ນະ ເຮືອນຢູ່ນອກວ່າແລ້ວ. ເອົ້າ ຊ່າງວ່າແທ້. ເຮືອນຢູ່ນອກເນາະ ຢູ່ໄກແຕ່ໝູ່ ບໍ່ໄດ້ໄປນຳໝູ່ ໄປໃສກໍ ເພາະວ່າເຮົາບໍ່ຮູ້ຈັກໝູ່ໄປຫັ້ນນະ ຢູ່ໄກແຕ່ໝູ່ຫັ້ນ. ອັນຈະວ່າໂທຫາກັນຫຍັງວະ? ໂທຫາກໍໂທຢູ່ເນາະ ບາງເທື່ອກໍເຂົາໄປປະ ບາງເທື່ອກໍເຂົາຖ້າເນາະ. ແລ້ວແຕ່ເນາະ. ແມ່ນ. ບາງຄົນກໍເຂົາຄິດເຫັນໃຈ ເຂົາກໍຖ້າ ບາງຄົນກໍຢ້ານ ຫຼືວ່າຢ້ານສາວນາງມີກໍຢ້ານໄປປະເນາະ. ສົມມຸດວ່າເຮົາໄປຫາກິນກໍເນາະ ຢ້ານບໍ່ທັນນະ. ຢ້ານຫາກິນບໍ່ໝານຄືສາວນາງ. ແມ່ນ ຢ້ານລື່ນເນາະ. ຢ້ານລື່ນ ເລີຍໄປປະ. ສາວນາງນີ້ຫາກິນເກັ່ງບໍ່? ກໍແບບທຳມະດາແຫຼະ ສາວນາງກໍເຄີຍໄປຫາຂຸດຈະລໍ ຫຼືວ່າໄປຫາເຫັດ ໄປທົ່ວເບິດ ແລ້ວກໍໄປຫາຫຍັງກໍ ໄປຫາກິນເລື້ອຍເນາະ. ສາວນາງຕາກແດດ ຕົວແລ້ວກໍສາວນາງ ສາວນາງນີ້ເປັນແມ່ລ້ຽງດ່ຽວເນາະ. ແມ່ນ ລ້ຽງລູກຜູ້ດຽວ. ແມ່ນ. ສາວນາງລ້ຽງລູກຜູ້ດຽວມາຕັ້ງແຕ່ຈັກປີນະ? ແຕ່ອາຍຸ ແຕ່ປະຜົວມາ ຜົວ ລູກແຕ່ຍັງນ້ອຍ ປະມານຮຽນຍ່າງໝົດແລ້ວກໍລູກ ກຳລັງຮຽນຍ່າງ. ແມ່ນ ກຳລັງຮຽນແບບແລ່ນ ແລ່ນ ແລ່ນ ແບບແລ່ນ ປະມານລູກປະມານປີ 1 ບໍ່? ແມ່ນ ມັນປີ 1 ຫັ້ນເດ້ ຊ່ຳນັ້ນ ລູກກຳລັງຮຽນຍ່າງຊ່ຳນັ້ນ. ແມ່ນ ຊ່ຳຍ່າງ ກໍເລີຍປະກັນເນາະ ຮຽນຍ່າງ. ເປັນຈັ່ງໃດຄືວ່າປະກັນກັບຜົວເກົ່ານະ? ລາວສູບຢາ. ໂອ້ ຂອງຕົວນີ້ເນາະ. ກໍເລີຍແບບລາວລ້ຽງແບບບໍ່ລອດນະ. ລາວກໍເລີຍເລືອກ ລາວວ່າຊິລ້ຽງເມຍ ຫຼືວ່າຊິລ້ຽງລູກເນາະ ລູກກໍຕອນນັ້ນກິນຂະໜົມ ຫຼືວ່າບໍ່ມີ ຕອນນັ້ນກຳລັງທຸກແຮງເນາະ ບໍ່ມີເສື້ອຜ້າໃຫ້ລູກຕອນນັ້ນ. ໂອ້ ແລ້ວກໍພໍ່ແມ່ກໍທຸກເນາະ ຫາຊ່ອຍກັນນີ້ແຫຼະ. ໂອ້ ແຕ່ເພິ່ນກໍແບບ ແລ້ວລາວຫາກິນກາເຟ ແລ້ວກໍສູບຢາ. ໂອ້ ຫຼາຍຢ່າງເນາະ. ລາວກິນທຸກຢ່າງ ແມ່ ຄືວ່າເປັນແນວກິນລາວກິນເບິດນະ. ໂອ້ ກໍເລີຍວ່າແມ່ແບບເນາະ ລູກກໍໂທລະສັບ ແມ່ກໍໂທລະສັບ ພໍ່ກໍໂທລະສັບ ອາດຈະລ້ຽງກັນບໍ່ໄຫວເນາະ. ແລ້ວກໍທັງສູບອີກ ບໍ່ໄຫວ. ເລີຍຕ້ອງໄດ້ແຍກຍ້າຍກັນເນາະ. ແລ້ວກິນຢາກໍຍັງວ່າສູບຢາອີກ. ໂອ້ ສູບຢາກໍຍັງກາແຟອີກ. ສູບຢາແລ້ວກໍຍັງກິນເຂົ້າອີກ. ເອົາແລ້ວ ຫຼາຍຢ່າງເນາະ. ຄັນວ່າກິນເຂົ້າກໍຈະຮັບໄດ້ດອກ ອັນນີ້ກິນຫຼາຍຢ່າງໂພດ. ໃຜຊິລ້ຽງໄຫວເນາະ. ເຮົາພັດບໍ່ມີແຫຼະເນາະ. ເຮົາກໍບໍ່ມີ. ລາວແບບເວລາດຸແດ່ ຄັນເວລາໄດ້ກິນລາວໄປ ຄັນເວລາບໍ່ໄດ້ກິນລາວກໍນອນເບິດມື້. ແບບວ່າອາໄສຕອນນັ້ນຊ່ວຍເປັນແຮງເນາະ. ແມ່ນ ຄັນວ່າບໍ່ໄດ້ກິນກໍເຈັບຫົວ. ໂອ້ ແລ້ວຄົນເຮົາມັນຊິຢູ່ນຳກັນໄດ້ບໍ່ ຄັນວ່າພາໄປໃສກໍເຈັບຫົວເນາະ. ຄັນວ່າຫາເງິນມາກ່ອນນະ ຕື່ມລິດ. ຕື່ມລິດ ຕື່ມແຮງ ແນວນັ້ນເນາະ. ໂອ້ ຄັນວ່າບໍ່ໄດ້ກິນຢາມາ ກິນກາແຟຕື່ມລິດລາວວ່າ. ໂອ້ ຕົວນີ້ຫັ້ນແຫຼະ ມັນຊິນັ້ນ ໂອ້ ບໍ່ມີເງິນລ້ຽງລູກຫັ້ນນະ. ໂດຍ ອັນນີ້ຄືຜົນທີ່ແຕ່ວ່າ ຕ້ອງຢ່າກັບຜົວເກົ່າເນາະ. ແມ່ນ ເຮົາກໍຕ້ອງແຍກທາງກັນ ໄປຄົນລະທາງ. ໂດຍ ຄັນວ່າມີຄົນເອົາຜູ້ໃໝ່ກໍນາງກໍຊິເອົາຜູ້ໃໝ່. ຄັນຜູ້ໃໝ່ ໄມ່ໃຊ່ຜູ້ໃໝ່ ຄັນຜູ້ສູບຢາສູບນີ້ໄດ້ຊະ? ສູບຢາສູບໄດ້ຢູ່. ໄດ້ຢູ່. ບໍ່ໄດ້ຢາເສບຕິດເນາະ. ແມ່ນ. ຄັນພາສາບ້ານເຮົາຄືຢາບ້າເນາະ. ແມ່ນ. ກິນເຫຼົ້າເດ້? ສູບເຫຼົ້າກໍພໍໄດ້ຢູ່ນະ ກິນແຕ່ເຫຼົ້າກໍໄດ້ຢູ່ເນາະ. ອັນນີ້ກິນເບິດທຸກຢ່າງ ອັນນີ້ກິນເບຍກັນລະ ອັນນັ້ນ ຕົ້ມທ່ອມກໍກິນເບິດ. ໂດຍ ໂດຍ ໂດຍ. ຕົ້ມທ່ອມກໍລະສູບນະ ໃສ່ຕົ້ມມາ ບໍ່ແລ້ວກໍໃສ່ຕົ້ມໝົດແລ້ວກໍ ກິນຢ່າງໃດຢ່າງໜຶ່ງ ຫຼືວ່າດົນໆກິນເທື່ອໄດ້ຢູ່ເນາະ. ແມ່ນ ກິນຄູ່ມື້ນີ້. ກິນຄູ່ມື້ນີ້ບໍ່ໄດ້. ບໍ່ມີເງິນ. ຖ້າມີເງິນກໍ ຖ້າວ່າເຈົ້າມີເງິນຫຼາຍເນາະ. ແມ່ນ. ເຈົ້າກິນໄດ້ເນາະ. ໂດຍ. ຖ້າວ່າກຸມລູກກຸມເມຍເນາະ. ອັນນີ້ຕັ້ງໃຈແຕ່ຢາກກິນ ບໍ່ ອັນນັ້ນບໍ່ຮູ້ສາເມຍຫັ້ນນະ ແບບເວລາລູກ ຕອນເມຍທ້ອງລາວຈະບໍ່ມີເງິນ ບໍ່ໄດ້ມີເງິນ ພໍ່ແມ່ຮັບຜິດຊອບ ລາວບໍ່ມີຫຍັງເລີຍ ມີແຕ່ກະໂຕລາວ. ເຮັດອັນນັ້ນເຮັດທານກໍໄປຊື້ສູບຢາມາເບິດ. ບໍ່ມື້ຮອດເຮືອນ ບໍ່ຮອດລູກຮອດເມຍ. ແມ່ນ ກິນເບິດຈົນມາ. ຂະໜາດຂາຍເດີນຍັງໄປອັນນັ້ນໃຫ້ເບິດລາວຈຶ່ງມາ. ຂາຍເດີນ 3000. ໂອ້ ໄປກິນໝົດເງິນແລ້ວຈັ່ງມາເຮືອນ ຈັ່ງມາຫາເມຍ. ແມ່ນ. ໂອ້ ລະຫວ່າງເງິນອັນນັ້ນເນາະ. ອັນນັ້ນນີ້ຄືຫາຜົວເກົ່າເນາະ ອັນນີ້. ໂດຍ ໂດຍ ຢ່າມັນເນາະ ຜ່ານແລ້ວຜ່ານມາເນາະ. ຜ່ານ ຕອນນີ້ກໍຫາຜົວໃໝ່. ເຮົາກໍຫາເອົາຜູ້ໃໝ່ ເນາະ. ເຮົາກໍຊິເລີ່ມຕົ້ນກັບຄົນໃໝ່. ໂດຍ ສາວນາງກໍອາຍຸກໍຍັງນ້ອຍຢູ່ເນາະ. ແມ່ນ. ຄັນວ່າເຮົາຫາບໍ່ໄດ້ ເຮົາກໍຢູ່ໂສດຕໍ່ໄປ. ຄັນວ່າຫາໄດ້ ເຮົາກໍຊິເອົາ. ວ່າຢູ່ໃສກໍໄດ້ນະ ຂໍແຕ່ຢູ່ແລ້ວສະບາຍໃຈເນາະ. ແມ່ນ. ຄັນວ່າຢູ່ໂສດນີ້ກໍອາດຈະສະບາຍເນາະ ຄັນວ່າມີແຟນແລ້ວກໍອາດຈະບໍ່ສະບາຍ. ບໍ່ແນ່ເດ້ ມັນກໍເວົ້າບໍ່ໄດ້ເນາະ ບາງທີອາດຈະດີຂຶ້ນກວ່າເກົ່າ. ຍັງບໍ່ຮູ້ເນາະ. ເຮົາຍັງບໍ່ຮູ້ ເຮົາຈະໄດ້ຖືກຜູ້ດີ ຫຼືວ່າຖືກຜູ້ບໍ່ດີ ຍັງບໍ່ຮູ້ຕົວນີ້ເນາະ. ແມ່ນ ເຮົາກໍລອງຄົບເບິ່ງກ່ອນ. ໂດຍ ໂດຍ ໂອເຄເນາະ ສາວນາງເນາະ. ບາຍບາຍ. ບາຍບາຍ. ເອົາຄຳຄົມແນວໃດ? ໂສດເດີ ສາວນາງຊິຖ້າຜູ້ບ່າວຄູ່ມື້ ໂສດ ສຽບ ຊິນອນຖ້າຜູ້ບ່າວ. ໂອເຄ.